ສະດຸດຂາໂຕເອງຍັງລົ້ມໄດ້, ໂຕເຮົາເອງກໍບໍ່ໄດ້ເກັ່ງໄປຊະທຸກເລື່ອງ. ລອງເປັນຜູ້ຖາມເບິ່ງ, ແລ້ວເຈົ້າຊິຮູ້ອີ່ຫຍັງດີໆອີກຫຼາຍຢ່າງ ແລະ ລອງເປັນຜູ້ຟັງທີ່ດີເບິ່ງ, ເຈົ້າອາດຈະໄດ້ຮູ້ບາງຢ່າງທີ່ບໍ່ເຄີຍຮູ້ມາກ່ອນກໍໄດ້. ການຢືນຖຽງກັນເພື່ອເອົາຊະນະ, ແທ້ທີ່ຈິງກຳລັງເສຍປຽບທັງຄູ່. ສ່ວນຄົນທີ່ເລືອກທີ່ຈະງຽບ, ເບິ່ງຄືເປັນຄົນແພ້, ແທ້ທີ່ຈິງຄືຜູ້ຊະນະຕ່າງຫາກ. 1 ນາທີທີ່ໃຈເຮົາຂຸ້ນມົວ, ໝາຍຄວາມວ່າເຮົາກຳລັງຕິດລົບຄວາມສຸກໄປຫຼາຍຊົ່ວໂມງ, ເພາະການທີ່ເອົາຄວາມເບົາໃຈກັບຄືນມາ, ມັນຍາກກວ່າຕອນສູນເສຍສະເໝີ. ຜູ້ໃດທີ່ໃຫ້ອະໄພຜູ້ອື່ນກ່ອນ, ຜູ້ນັ້ນຖືວ່າເປັນຄົນຊະນະ. ສ່ວນຜູ້ທີ່ປ່ອຍວາງໄດ້ງ່າຍ, ຖືວ່າເປັນຄົນທີ່ຍ່າງໄກກວ່າຄົນອື່ນ. ການຍິ້ມໃຫ້ຜູ້ອື່ນກ່ອນ, ບໍ່ໄດ້ໝາຍຄວາມວ່າເສຍປຽບ, ແຕ່ເປັນຜູ້ທີ່ມີຄວາມສຸກຫຼາຍຈຶ່ງແບ່ງປັນຮອຍຍິ້ມໄດ້. ຄົນທີ່ອ່ອນນ້ອມຖ່ອມຕົນບໍ່ແມ່ນຄົນຕ້ອຍຕ່ຳ, ແຕ່ນັ້ນເປັນການກະທຳທີ່ສູງສົ່ງຕ່າງຫາກ. ລອງຝຶກຕົນໃຫ້ເປັນຜູ້ທີ່ມີຄວາມສຸກງ່າຍໆ, ຍິ້ມແຍ້ມແຈ່ມໃສ, ບໍ່ຖືສາຫາຄວາມ, ຜູ້ໃດເວົ້າໃສ່ກະຢ່າ